ສະບາຍດີທ່ານຜູ້ຊົມທີ່ມີກຽດທັງຫຼາຍ. ມື້ນີ້ຂ້າພະເຈົ້າມີຂ່າວຈະມານຳສະເໜີ. ໂດຍໃນວັນທີ 4 ມີນາ, Daily Mail ລາຍງານວ່າ ທາງການອົດສະຕາລີເລີ່ມໃຊ້ກົດໝາຍໃໝ່ໃຫ້ອຳນາດລັດຖະບານສະກັດກັ້ນຊາວຕ່າງຊາດ ແລະ ຖອດຖອນວີຊາຍ້ອນຫຼັງຕໍ່ບຸກຄົນຕ່າງຊາດຜູ້ທີ່ມີປະຫວັດອາຊະຍາກຳກ່ຽວກັບການທຳຮ້າຍແມ່ຍິງ ແລະ ເດັກນ້ອຍ. ກົດໝາຍດັ່ງກ່າວໄດ້ຮັບການສະເໜີ ແລະ ຊຸກຍູ້ໂດຍທ່ານ ເດວິດ ໂຄລແມນ ລັດຖະມົນຕີກະຊວງກວດຄົນເຂົ້າເມືອງ, ຫຼັງຈາກກົດໝາຍທີ່ມີຢູ່ແລ້ວນັ້ນບໍ່ພຽງພໍ. ກ່ອນເຄີຍໃຫ້ອຳນາດລັດຖອດຖອນວີຊາບຸກຄົນຕ່າງຊາດໃນກໍລະນີທີ່ບຸກຄົນດັ່ງກ່າວເຄີຍໄດ້ຮັບໂທດຈຳຄຸກຢ່າງໜ້ອຍ 12 ເດືອນ ຫຼື ສຳພາດບໍ່ຜ່ານໃນຂະບວນການຂໍວີຊາເຂົ້າປະເທດ. ທັງຍັງເກີດຂຶ້ນຫຼັງຈາກທີ່ສານປົກຄອງຂັ້ນອຸທອນຢອດຄຳຕັດສິນກໍລະນີທີ່ລັດຖະບານອົດສະຕາລີຖອດຖອນວີຊາຂອງນັກທ່ອງທ່ຽວຊາວໂຮລັງ ຫຼັງຈາກພົບວ່າຢູ່ລະຫວ່າງລໍຖ້າລົງອາຍາໂທດຈຳຄຸກ 30 ວັນຢູ່ປະເທດໂຮລັງ ຈາກຄະດີທຳຮ້າຍເດັກ ແລະ ແມ່ຍິງ. ທ່ານ ໂຄລແມນ ກ່າວວ່າ ກົດໝາຍຂ້າງຕົ້ນສະທ້ອນຄວາມຮ້າຍແຮງຂອງການທຳຮ້າຍເດັກ ແລະ ແມ່ຍິງ ເພາະສົ່ງຜົນເຖິງຄວາມບອບຊ້ຳຈິດໃຈຂອງຜູ້ເຄາະຮ້າຍເປັນເວລາຍາວນານ, ບາງລາຍກໍອາດທົນທຸກໄປຊົ່ວຊີວິດ ແລະ ສົ່ງຜົນກະທົບຕໍ່ໝູ່ເພື່ອນ, ຄອບຄົວ ແລະ ຍາດຕິພີ່ນ້ອງຂອງຜູ້ເຄາະຮ້າຍນຳອີກ. ທ່ານ ໂຄລແມນ ຍັງໄດ້ກ່າວວ່າ ການເດີນທາງເຂົ້າມາ ແລະ ການມາອາໄສຢູ່ໃນປະເທດອົດສະຕາລີນັ້ນຖືເປັນສິດທິພິເສດ. ຊາວຕ່າງຊາດທີ່ຈະເຂົ້າມາຕ້ອງເປັນບຸກຄົນທີ່ເຄົາລົບກົດໝາຍໃນປະເທດຂອງຕົນເອງ ແລະ ປະເທດອື່ນຢ່າງເຄັ່ງຄັດ.